ະແນກສາທາລະນະສຸກແຂວງຜົ້ງສາລີ ປະກາດແຕ່ງຕັ້ງຮອງຫົວໜ້າຂະແໜງ. ຕອນເຊົ້າວັນທີ 24 ມິຖຸນາ 2025 ນີ້ ທີ່ຫ້ອງປະຊຸມຂອງຫ້ອງການສາທາລະນະສຸກເມືອງບຸນເໜືອ ໄດ້ຈັດພິທີປະກາດການແຕ່ງຕັ້ງໃຫ້ພະນັກງານວິຊາການດຳລົງຕຳແໜ່ງບໍລິຫານປະເພດ 6 ໂດຍການເປັນປະທານຂອງທ່ານ ບຸນເພັດ ຕັນສຸພັນ ຮອງຫົວໜ້າພະແນກສາທາລະນະສຸກແຂວງ. ເຂົ້າຮ່ວມມີບັນດາຫົວໜ້າ, ຮອງຫົວໜ້າຂະແໜງ ຕະຫຼອດຮອດພະນັກງານວິຊາການພາຍໃນພະແນກສາທາລະນະສຸກແຂວງເຂົ້າຮ່ວມ. ໃນພິທີ ທ່ານ ຄຳຕຸ່ນ ແກ່ນອິນຍະລາດ ຫົວໜ້າຂະແໜງບໍລິຫານແຜນການການເງິນ ໄດ້ຜ່ານຂໍ້ຕົກລົງຂອງເຈົ້າແຂວງ ວ່າດ້ວຍການແຕ່ງຕັ້ງໃຫ້ພະນັກງານວິຊາການດຳລົງຕຳແໜ່ງປະເພດ 6 ເຫັນດີແຕ່ງຕັ້ງທ່ານ ດຣ. ນາງ ຈັນນາລີ ເສົາສຸລິພົມ ວິຊາການຂະແໜງສົ່ງເສີມສຸຂະພາບແມ່ ແລະ ເດັກ ເປັນຮອງຫົວໜ້າຂະແໜງສົ່ງເສີມສຸຂະພາບແມ່ ແລະ ເດັກ, ທ່ານ ໄຊຄຳ ໄຊສຸດັນ ວິຊາການຂະແໜງບໍລິຫານແຜນການ ແລະ ການເງິນ ເປັນຮອງຫົວໜ້າຂະແໜງບໍລິຫານແຜນການ ແລະ ການເງິນ. ຈາກນັ້ນ ທ່ານ ບຸນເພັດ ຕັນສຸພັນ ໄດ້ມອບຂໍ້ຕົກລົງຂອງເຈົ້າແຂວງ ວ່າດ້ວຍການແຕ່ງຕັ້ງໃຫ້ພະນັກງານວິຊາການດຳລົງຕຳແໜ່ງປະເພດ 6 ແລະ ທັງສອງທ່ານທີ່ຖືກແຕ່ງຕັ້ງຂຶ້ນຮັບຕາມລຳດັບ. ໂອກາດນີ້ ທ່ານ ບຸນເພັດ ຕັນສຸພັນ ຮອງຫົວໜ້າພະແນກສາທາລະນະສຸກແຂວງ ໄດ້ສະແດງຄວາມຍົກຍໍຊົມເຊີຍຜູ້ທີ່ໄດ້ຮັບຕຳແໜ່ງໃໝ່ ແລະ ໄດ້ເນັ້ນໜັກໃຫ້ເອົາໃຈໃສ່ຄົ້ນຄວ້າເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ມະຕິຄຳສັ່ງ, ລະບຽບກົດໝາຍໃຫ້ເລິກເຊິ່ງ ເພື່ອເປັນບ່ອນອີງໃນການຊີ້ນຳນຳພາຈັດຕັ້ງປະຕິບັດວຽກງານໃຫ້ຖືກຕ້ອງ, ມີຄວາມສະຫງົບ ແລະ ມີປະສິດທິຜົນສູງ, ກຳແໜ້ນ ແລະ ປະຕິບັດກົດລະບຽບຂອງພັກໃຫ້ຖືກຕ້ອງ ເປັນຕົ້ນ ໜ້າທີ່ຂອງສະມາຊິກພັກ, ເຈັດຄຸນສົມບັດຂອງສະມາຊິກພັກ ແລະ ຂໍ້ຫ້າມຂອງສະມາຊິກພັກໃຫ້ຖືກຕ້ອງ ແລະ ເຂັ້ມງວດ, ເອົາໃຈໃສ່ກຳແໜ້ນ ແລະ ຈັດຕັ້ງປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ ຕາມຂໍ້ຕົກລົງຂອງເຈົ້າແຂວງເລກທີ 1021 ຂພລ ລົງວັນທີ 2 ພະຈິກ 2022 ວ່າດ້ວຍການແຕ່ງຕັ້ງ ແລະ ການເຄື່ອນໄຫວຂອງພະແນກສາທາລະນະສຸກແຂວງ ຂອງແຕ່ລະຂະແໜງ ແລະ ແຕ່ລະພາກສ່ວນ ດ້ວຍຄວາມຮັບຜິດຊອບສູງ, ມີຜົນສຳເລັດ ແລະ ມີປະສິດທິຜົນ.